ສະວິບສະແວັບມາອີກແລ້ວທຸກຄົນ. ມື້ນີ້ເຮົາຈະພາທຸກຄົນໄປກິນແໜມເນືອງເດີ. ອັນນີ້ຢູ່ແຖວເຕ 2 ເດີ ໜອງດວງ. ເຮົາກະບໍ່ຈື່ທາງປານໃດເນາະ, ກະຊອກຫາຕາມເຟສບຸກ ຕາມທີ່ເຂົາເຈົ້າຣີວິວຫັ້ນແຫຼະ. ຮ້ານນີ້ຈະເປັນຮ້ານໃນຕຳນານເດີທຸກຄົນ, ເປີດມາຫຼາຍປີແລ້ວ. ຂ້ອຍກະເທື່ອນີ້ແມ່ນເທື່ອທີສາມເນາະທີ່ມາກິນ, ເພາະວ່າມັນກະຢູ່ໄກຈາກດົງໂດກເຕີບເນາະ. ເຂົ້າມາເຮົາຈະມາຕອນ 12 ໂມງ ເກືອບ 1 ໂມງແລ້ວ. ຄົນຢູ່ຮ້ານກະຫຼາຍໆທຸກຄົນ. ຮ້ານນີ້ແມ່ນແຊບເນາະ, ແໜມເນືອງຫັ້ນນະ, ແຕ່ວ່າອັນໂຕເປັນຍໍເປັນອັນນັ້ນ ຂ້ອຍຮູ້ສຶກວ່າມັນແຫ້ງເກີນໄປ. ອັນນີ້ເຮົາມາຮອດ ເຮົາກະຈະມາເບິ່ງເມນູວ່າເຮົາຈະສັ່ງຫຍັງແດ່ເນາະ. ມື້ນີ້ຕັ້ງໃຈມາກິນແໜມເນືອງ, ແຕ່ວ່າເຮົາຈະສັ່ງເປັນຊຸດນ້ອຍທຸກຄົນ, ເພາະວ່າສັ່ງຫຼາຍຢ່າງແລ້ວມັນແບບຢ້ານມັນກິນບໍ່ເບິດຫັ້ນນະ. ນ້ຳແຈ່ວກໍຈະມີສາມແຈ່ວເນາະ, ອັນນີ້ຈະເປັນແຈ່ວຫວານ, ອັນນີ້ຈະເປັນຫວານສົ້ມ, ໂຕນີ້ໜ້າຈະເປັນແຈ່ວມະຂາມ. ນີ້ເຮົາສັ່ງຊຸດນ້ອຍ, ຊຸດນ້ອຍແມ່ນ 50 ພັນ ຫຼືວ່າ 55 ພັນນີ້ແຫຼະທຸກຄົນ. ແຊບຊອຍຈ້າ. ອັນນີ້ແມ່ນເຄື່ອງຄຽງທີ່ເຮົາຈະໃຊ້ພັນແໜມເນືອງເນາະ, ເຮົາກໍເອົາສະໝຸນໄພລົງໄປຕົ້ມນ້ຳກ່ອນ. ແມ່ນໃຜທີ່ຢາກມາກິນກໍມາໄດ້ເດີ. ຮ້ານນີ້ເພິ່ນເປີດຕັ້ງແຕ່ຕອນເຊົ້າ 7 ໂມງ ຫຼື 8 ໂມງເຊົ້ານີ້ແຫຼະ ຈົນຮອດ 9 ໂມງແລງເດີທຸກຄົນ. ຜັກກະ ເບິ່ງແມ້ທຸກຄົນ ຜັກງາມເນາະ, ຜັກກະສົດໆໃໝ່ໆ. ອັນນີ້ຈະເປັນຊີ້ນທີ່ວ່າຊອຍຈຸ່ມຫັ້ນນະ, ເຮົາກະສັ່ງມາຈານດຽວເນາະ. ແໜມເນືອງກະສັ່ງຊຸດນ້ອຍ, ແລ້ວກະອັນນີ້ຈະເປັນຍໍຈືນ, ຍໍຈືນກັບອັນນີ້ຂ້ອຍຮູ້ສຶກວ່າມັນແຫ້ງເກີນໄປທຸກຄົນ, ຫຼືວ່າຂ້ອຍບໍ່ມັກກິນກະບໍ່ຮູ້ເນາະ. ກ່ອນອື່ນເຮົາກະມາສົນທະນາກັນເລື່ອງ ອັນນີ້ກິນກັບອັນນີ້ ອັນນີ້ກິນກັບອັນນີ້ເດີ ອະທິບາຍໃຫ້ລາວເນາະ. ເຮົາກະສັ່ງນ້ຳໝາກພ້າວມາຄົນລະໜ່ວຍ. ປ້າ ຕ່ອນໃຫຍ່ເນາະທຸກຄົນ. ແຊບໆນຳກັນເດີທຸກຄົນ. ຄຳບັກໃຫຍ່ໆ ຜູ້ສາວອັນນີ້. ອັນນີ້ຈະເປັນແຈ່ວອັນຂອງແໜມເນືອງ, ຂ້ອຍບໍ່ຮູ້ວ່າມັນ ແຈ່ວມັນນີ້ນະ ບໍ່ຮູ້ວ່າແຈ່ວມະຂາມ. ປະ ກິນໄດ້ຢູ່ຫວາ ເພິ່ນວ່າ. ຄຳໃຫຍ່ແທ້ ຄຳແລກແຫກໝານ. ແຊບ. ພາກສຽງໄປນຳ ແລ້ວກໍກືນນ້ຳລາຍໄປນຳຊຸມເຈົ້າ. ມັນວ່າແຊບໆ ຍົກໂປ້ໃຫ້ເລີຍ. ຕໍ່ໄປຄຳທີສອງຕາມມາ ອາດຈະໃຊ້ເປັນແຜ່ນ ອັນນີ້ເອີ້ນວ່າແຜ່ນຍໍເນາະທຸກຄົນ. ຕອນນີ້ເຮົາຈະຈຸບນ້ຳໜ້ອຍໜຶ່ງ ແລ້ວກໍເອົາເຄື່ອງຄຽງລົງເລີຍ. ຈ່າຍຈັກໂມງສາວ? ເຈົ້າຊິຈ່າຍຈັກໂມງເດ? ຂ້ອຍນີ້ມັກຜັກບົ່ວ. ຜັກບົ່ວນີ້ ຄັນແມ່ນປູກຢູ່ບ້ານນີ້ ຫຼົກເປັນຕົ້ນພຸ້ນແຫຼະ ເວລາກິນເວລາອັນນັ້ນນະ. ໃສ່ເຂົ້າປຸ້ນລົງໄປ ຄຳໃຫຍ່ຄືເກົ່າເນາະທຸກຄົນ. ເວລາເຮົາກິນພັນກິນຫຍັງແນວນີ້ຫັ້ນນະ ມັນຈະເປັນ ໃສ່ໜ້ອຍໜຶ່ງມັນກະຄຳໃຫຍ່ໆເນາະທຸກຄົນ, ເວັ້ນເສຍແຕ່ເຮົາຊິກິນເທື່ອລະອັນເທື່ອລະອັນຫັ້ນນະ. ເພິ່ນວ່າ ປ້າ ຕ່ອນບັກໃຫຍ່ໆ ແຊບທຸກຄົນ. ແຊບໆນຳກັນເດີ ຄຳທີສອງ ໄມ່ໄດ້ຕ່າງອະໄລຈາກຄຳທີໜຶ່ງເລີຍຈ້າ. ງັບ ເພິ່ນວ່າ ກິນແມ ເອົາອັນນີ້ຫຳແມ ເພິ່ນວ່າ. ງັບຄຳທີສອງ ຂ້ອຍກືນນ້ຳລາຍນຳ.